ສະບາຍດີ, ມາພົບກັບຮັ່ງມີອີກຕາມເຄີຍ ແລະ ມາພົບກັນໃນມື້ນີ້, ຮັ່ງມີກໍຈະມາສືບຕໍ່ອະທິບາຍໃຫ້ບັນດາທ່ານໄດ້ຮູ້ ແລະ ເຂົ້າໃຈເຖິງການປ້ອງກັນຄວາມອຸດົມຮັ່ງມີກັບການວາງແຜນກະສຽນ. ນອກຈາກເຫດການທີ່ບໍ່ຄາດຄິດທີ່ອາດເກີດຂຶ້ນເມື່ອໃດກໍບໍ່ຮູ້, ອີກເຫດການໜຶ່ງທີ່ຫຼາຍທ່ານຄິດບໍ່ເຖິງວ່າຈະເປັນຄວາມສ່ຽງໃນຊີວິດກໍຄື ການບໍ່ມີເງິນພຽງພໍໃຊ້ໃນໄວກະສຽນ, ເຊິ່ງອາດເກີດມາຈາກການວາງແຜນທາງການເງິນທີ່ບໍ່ດີພໍ, ເພາະບາງທ່ານຍັງເຫັນເລື່ອງການກະສຽນເປັນເລື່ອງທີ່ໄກຕົວ ແລະ ໄດ້ປະເມີນອາຍຸຂອງຕົນເອງສັ້ນເກີນໄປ, ເຊິ່ງເລື່ອງນີ້ເປັນເລື່ອງທີ່ປະໝາດບໍ່ໄດ້, ເພາະທຸກມື້ນີ້ອາຍຸສະເລ່ຍຂອງຄົນເຮົາເພີ່ມຂຶ້ນເລື້ອຍໆ, ບາງຄົນອາດມີອາຍຸຮອດ 100 ປີ. ພ້ອມກັນນັ້ນ, ບາງທ່ານຍັງບໍ່ຄຳນຶງເຖິງເລື່ອງສຸຂະພາບໃນເວລາກະສຽນ ແລະ ຍັງຫວັງເພິ່ງພາລູກຫຼານ ເພາະຄິດວ່າຄ່າໃຊ້ຈ່າຍຫຼັງກະສຽນນັ້ນບໍ່ຫຼາຍອີກດ້ວຍ. ທ່ານເຄີຍຕັ້ງຄຳຖາມບໍ່ວ່າ ຈະກະສຽນຕອນອາຍຸເທົ່າໃດ ແລະ ຢາກໃຊ້ຊີວິດຫຼັງກະສຽນແບບໃດ? ຍັງມີຫຼາຍຄົນທີ່ບໍ່ເຄີຍຄິດເຖິງເລື່ອງນີ້ເລີຍ, ໂດຍສະເພາະໄວໜຸ່ມທີ່ຫາກໍກ້າວເຂົ້າສູ່ໄວເຮັດວຽກ, ອາດຄິດວ່າເປັນເລື່ອງຂອງອະນາຄົດທີ່ຍັງອີກຍາວໄກ, ຍັງມີເວລາອີກຕັ້ງ 20 ຫາ 30 ປີໃນການສະສົມເງິນ, ລໍຖ້າໃຫ້ອາຍຸຮອດ 40 ຫາ 50 ປີຄ່ອຍກຽມຕົວກໍຍັງທັນ. ມັນກໍບໍ່ຜິດຖ້າຫາກຄິດວ່າຍັງມີເວລາເຫຼືອເຟືອອີກຫຼາຍປີ, ແຕ່ທ່ານຄິດວ່າຕົວເອງຈະມີເຫື່ອແຮງເຮັດວຽກ ແລະ ມີລາຍໄດ້ຢ່າງສະໝ່ຳສະເໝີໄປອີກດົນປານໃດ? ເພາະແມ່ນໃຜກໍຕ້ອງມີຊ່ວງເວລາກະສຽນໝົດ ແລະ ນັ້ນໝາຍເຖິງການຢຸດເຮັດວຽກປະຈຳ ບວກກັບບໍ່ມີລາຍໄດ້ອີກຕໍ່ໄປ. ແຕ່ບໍ່ໄດ້ໝາຍຄວາມວ່າເມື່ອກະສຽນອາຍຸແລ້ວ, ທ່ານຈະຢຸດໃຊ້ຊີວິດ, ຢຸດໃຊ້ເງິນ. ໃນທຸກໆມື້ ທ່ານຍັງຕ້ອງກິນ, ຕ້ອງໃຊ້. ຍິ່ງອາຍຸຍືນຍາວເທົ່າໃດ, ທ່ານກໍຍິ່ງຕ້ອງໃຊ້ເງິນຫຼາຍຂຶ້ນເທົ່ານັ້ນ. ລອງຄິດເບິ່ງວ່າ ຖ້າທ່ານກະສຽນຕອນອາຍຸ 60 ປີ, ເມື່ອທຽບໃສ່ອາຍຸຂອງຍາດຕິພີ່ນ້ອງຂອງທ່ານແລ້ວ, ພວກເຂົາມີຊີວິດຢູ່ຮອດ 80 ປີ, ເທົ່າກັບວ່າທ່ານຕ້ອງໃຊ້ຊີວິດຫຼັງກະສຽນໂດຍບໍ່ມີລາຍໄດ້ 20 ປີ. ຕົວຢ່າງ, ທ່ານມີຄ່າອາຫານ 50,000 ກີບຕໍ່ມື້ ຫຼື 18,500,000 ກີບຕໍ່ປີ, ສະແດງວ່າທ່ານຕ້ອງກຽມເງິນຄ່າໃຊ້ຈ່າຍຫຼັງກະສຽນໄວ້ສູງເຖິງ 370 ລ້ານກີບ. ໃນນີ້ຍັງບໍ່ລວມຄ່າໃຊ້ຈ່າຍອື່ນໆ ເຊັ່ນ ຄ່າໃຊ້ຈ່າຍສ່ວນຕົວ, ຄ່າປິ່ນປົວໃນຍາມເຈັບເປັນ, ຄ່າເດີນທາງທ່ອງທ່ຽວ ແລະ ອື່ນໆ. ແລ້ວທ່ານຈະເອົາເງິນມາແຕ່ໃສເພື່ອໃຫ້ພຽງພໍໃຊ້? ບາງຄົນບອກວ່າບໍ່ຕ້ອງເຮັດຫຍັງຫຼາຍ, ແນວໃດລູກຫຼານກໍລ້ຽງ. ແຕ່ເລື່ອງຂອງອະນາຄົດ ບໍ່ມີໃຜສາມາດບອກໄດ້ 100 ສ່ວນ 100 ວ່າຈະເປັນໄປຕາມທີ່ເຮົາຄາດຄະເນໄວ້. ຫາກເບິ່ງໂລກໃນແງ່ດີຈົນເກີນໄປ, ເມື່ອລູກຫຼານມີພາລະຮັດຕົວ ແລະ ບໍ່ພ້ອມໃຫ້ການເບິ່ງແຍງຊ່ວຍເຫຼືອ, ຊີວິດຂອງເຮົາຈະຕ້ອງໂດດດ່ຽວ ແລະ ບໍ່ມີຄົນເບິ່ງແຍງ. ສະນັ້ນ, ຕົນເປັນທີ່ເພິ່ງແຫ່ງຕົນນີ້ແຫຼະດີທີ່ສຸດ. ຈະເປັນການດີຫຼາຍ ຖ້າເຮົາສາມາດໃຊ້ຊີວິດໃນຊ່ວງບັ້ນປາຍໄດ້ຕາມຕ້ອງການ, ໂດຍບໍ່ຕ້ອງເປັນພາລະຂອງໃຜ, ແຖມມີເງິນເກັບສະສົມມາລ້ຽງຕົນເອງໄດ້ຢ່າງສະບາຍ ຈົນເຖິງມື້ສຸດທ້າຍຂອງຊີວິດ. ມາຮອດນີ້, ຫຼາຍຄົນອາດຈະສົງໄສແລ້ວວ່າ ຕ້ອງມີເງິນເທົ່າໃດຈຶ່ງຈະພໍໃຊ້ສະບາຍໄປຕະຫຼອດຊີວິດ? ຄວາມຈິງແລ້ວມັນຂຶ້ນຢູ່ກັບຫຼາຍປັດໄຈ, ແຕ່ຖ້າທ່ານຈະກວດເບິ່ງເງິນສະສົມທີ່ຕ້ອງມີໂດຍສະເລ່ຍ, ໂດຍທີ່ຍັງຮັກສາແບບແຜນການໃຊ້ຊີວິດເດີມໄວ້ໄດ້, ທ່ານກໍລອງໃຊ້ສູດຄິດໄລ່ຄື ຈຳນວນເງິນທີ່ທ່ານຄວນມີໃນວັນກະສຽນອາຍຸ ເທົ່າກັບຄ່າໃຊ້ຈ່າຍຕໍ່ປີຫຼັງກະສຽນ ຄູນຈຳນວນປີທີ່ຄາດວ່າຈະໃຊ້ຊີວິດຢູ່ຫຼັງກະສຽນ. ຕົວຢ່າງ, ທ່ານຕັ້ງໃຈຈະກະສຽນອາຍຸຕອນ 60 ປີ ແລະ ຄາດວ່າຈະມີຊີວິດຫຼັງກະສຽນອາຍຸໄປອີກ 20 ປີ. ຖ້າທ່ານມີຄ່າໃຊ້ຈ່າຍປົກກະຕິ 1 ລ້ານກີບຕໍ່ເດືອນ ຫຼື 12 ລ້ານກີບຕໍ່ປີ, ບວກກັບຄ່າໃຊ້ຈ່າຍທາງດ້ານສຸຂະພາບ, ຄ່າໃຊ້ຈ່າຍທາງສັງຄົມອີກ 12 ລ້ານກີບຕໍ່ປີ, ໃນນີ້ລວມເປັນມູນຄ່າ 24 ລ້ານກີບຕໍ່ປີ. ເມື່ອຄູນກັບອາຍຸຄາດຄະເນຫຼັງກະສຽນ 20 ປີ, ສະແດງວ່າທ່ານຄວນມີເງິນໃນວັນກະສຽນຢ່າງໜ້ອຍ 480 ລ້ານກີບ, ເຊິ່ງກໍຖືວ່າເປັນຈຳນວນເງິນທີ່ຫຼາຍສົມຄວນ. ເຖິງຢ່າງໃດກໍຕາມ, ຍັງມີເຄື່ອງມືທີ່ສາມາດນຳໃຊ້ໃນການລົງທຶນເພື່ອບັນລຸເປົ້າໝາຍໄວກະສຽນ, ເຊິ່ງຈະແບ່ງອອກເປັນສອງຮູບການລົງທຶນຄື ຮູບການລົງທຶນທາງກົງ ແລະ ຮູບການລົງທຶນທາງອ້ອມ. ຮູບການລົງທຶນທາງກົງຈະປະກອບມີເງິນຝາກທະນາຄານ, ອະສັງຫາລິມະຊັບ, ຄຳ, ຫຸ້ນ ແລະ ພັນທະບັດ ເປັນຕົ້ນ. ສ່ວນຮູບການລົງທຶນທາງອ້ອມຈະປະກອບມີ ກອງທຶນປະກັນສັງຄົມແຫ່ງຊາດ, ການອຸດໜູນບຳນານ, ບຳເໜັດ ແລະ ອື່ນໆ. ໃນຄວາມເປັນຈິງແລ້ວ, ການວາງແຜນກະສຽນຈຳເປັນຕ້ອງເລີ່ມໃຫ້ໄວທີ່ສຸດ, ໝາຍຄວາມວ່າຄວນຈະເລີ່ມຕັ້ງແຕ່ຕອນທີ່ເລີ່ມເຮັດວຽກ ແລະ ມີລາຍໄດ້, ເພາະການທີ່ມີໄລຍະເວລາໃນການເກັບສະສົມເງິນທີ່ຍາວຂຶ້ນ ຈະເຮັດໃຫ້ພາລະໃນການຖອນເງິນບໍ່ຫຼາຍ, ຈຶ່ງມີໂອກາດທີ່ແຜນການກະສຽນອາຍຸນັ້ນຈະສຳເລັດໄວຂຶ້ນ. ດັ່ງນັ້ນ, ຖ້າຫາກບໍ່ຢາກລຳບາກໃນຕອນເຖົ້າແກ່, ກໍຄວນຈະເລີ່ມຄິດຮູບແບບຊີວິດໃນໄວກະສຽນຕັ້ງແຕ່ຕອນນີ້ ວ່າຕ້ອງມີເງິນເທົ່າໃດຈຶ່ງຈະພໍໃຊ້ໄປຕະຫຼອດຊີວິດ ແລະ ເລີ່ມສະສົມຊັບສິນຂອງທ່ານໄປຕັ້ງແຕ່ຕອນນີ້. ທັງໝົດທີ່ກ່າວມານີ້ແມ່ນຄັດຈາກປຶ້ມ ເປີດໂລກແຫ່ງການລົງທຶນ ຕອນ ເສັ້ນທາງສູ່ຄວາມອຸດົມຮັ່ງມີ. ສຳລັບທ່ານໃດທີ່ສົນໃຈຂໍ້ມູນເພີ່ມເຕີມ ສາມາດອ່ານໄດ້ທີ່ປຶ້ມເຫຼັ້ມດັ່ງກ່າວ. ຂໍໃຫ້ ທຸກທ່ານຈົ່ງເພີດເພີນມ່ວນຊື່ນກັບການປ້ອງກັນຄວາມອຸດົມຮັ່ງມີ ດ້ວຍການເລີ່ມລົງມືວາງແຜນກະສຽນ. ແລ້ວເຮົາມາພົບກັນໃໝ່ອີກຄັ້ງໃນຕອນຕໍ່ໄປ. ສຳລັບຕອນນີ້ ຂ້າພະເຈົ້າ ນາງຮັ່ງມີ ຂໍກ່າວຄຳວ່າ ສະບາຍດີ.